ສະບາຍດີ ມື້ນີ້ກໍມາກິນຕຳເຂົ້າປຸ້ນຄືເກົ່າເນາະ. ມື້ນີ້ພອນໃສ່ກຸ້ງ ໃສ່ກຸ້ງສົດ ໄປຊື້ມາແຕ່ຕະຫຼາດມື້ກີ້ນີ້ ແລ້ວກໍມີຜັກຄາ ແລ້ວກໍຜັກບົ່ວ. ມາເດີ ມາເດີ ມາກິນນຳກັນເດີ. ຊີມເບິ່ງ ຕອນຕຳຍັງບໍ່ທັນໄດ້ຊີມຊ້ຳ. ແຊບ. ກຸ້ງນີ້ແບບວ່າໜຶບໆໆ ຄັກເລີຍ. ບາງຄົນກໍຊິມັກ ບໍ່ມັກດິບເນາະ. ຄືວ່າໃສ່ໝາກພິກຫຼາຍຢູ່ ແຕ່ມັນຄືບໍ່ເຜັດ. ເສັ້ນເຂົ້າປຸ້ນນີ້ມັນໃຫຍ່ຄັກເລີຍ. ຫວານໆ. ທະບອຍ ຕຳເຂົ້າປຸ້ນທະບອຍ. ນອນລົງລູກ ນອນລົງ. ນອນຫັ້ນແຫຼະ. ແຊບໆ. ເລີ່ມເຜັດ. ບາງຄົນກໍບໍ່ມັກກິນຜັກ ແຕ່ວ່າຖ້າວ່າເຮົາຝຶກກິນຕະຫຼອດ ມັນກໍ ຜັກອີ່ຫຍັງກໍກິນໄດ້ນະ. ກິນຕະຫຼອດແລ້ວກໍຊິນເອງ ແລ້ວກໍຂາດບໍ່ໄດ້ແລ້ວບັດນີ້. ຮ້ອນ ອາກາດ ຜັກນີ້ກໍຊື້ຢູ່ຕະຫຼາດ ມັດ 2000 3500 ລາຄາ. ໂອ້ຍ ໄຂ່ກຸ້ງກໍຫຼາຍໂຕຢູ່ ມີແຕ່ໂຕໃຫຍ່ໆ. ເອົາແຕ່ເພງຕອນນັ້ນຢ່າງດຽວ. ຈີດເລີຍ.